ຂ່າວໜຶ່ງວັນເດີ ອັບເດດເດີ ອັບເດດສະຖານະການ ທາງເວັ້ນຂົວຫ້ວຍປະຊວນ ບ້ານດົງສະຫວັນ ທີ່ມັນຍຸບຕົວ ເບິ່ງໃນລົດລົງທາງເວັ້ນ ຕັດຂາດແລ້ວເດີພີ່ນ້ອງເດີ ເສັ້ນທາງໄປບໍ່ໄດ້ແລ້ວນີ້ ລົດລົງແຕ່ມື້ຄືນນີ້ຍັງຂຶ້ນນີ້ ລົດໄຖ ເນາະ ມັນເປັນນີ້ເດ້ນີ້ພີ່ນ້ອງເອີຍ ອໍ ໂອ້ໂធ ໄປ ໂອ້ ຢູ່ນີ້ ຄາຢູ່ນີ້ພີ່ນ້ອງເອີຍ ນີ້. ແລ້ວກັນບາດນີ້ ຢືນຕະຫຼອດ ເຂົາບອກບໍ່ຢູ່ ມັນອັດທາງນີ້ກ່ອນນະ ແບບເອົາດິນຊາຍໃສ່ສອບ ແບບອັດທາງນີ້ກ່ອນ. ກໍໄປງ່າຍດອກພີ່ນ້ອງເອີຍ ມື້ນີ້ແລ້ວແຫຼະເນາະ ຈູຮູຢູ່ນີ້ໄປບໍ່ໄດ້ແລ້ວ ອາຍຄັກ. ແລ້ວກັນເນາະ ຈັ່ງໃດບາດນີ້ພີ່ນ້ອງ. ໂອ້ໂທ້ ພີ່ນ້ອງເອີຍເນາະ ດຽວຊິພາພີ່ພານ້ອງເບິ່ງວ່າການສັນຈອນມັນຕິດຂັດສ່ຳໃດພີ່ນ້ອງເອີຍເນາະ ນີ້ ຖ້າລົດແຫ່ລົດຊາຍໄປສົ່ງໝູ່ບ້ານນ້ອງງາມແຕ່ເຊົ້າພີ່ນ້ອງເອີຍເນາະ. ເພິ່ນບໍ່ໄປໃຫ້ ເພິ່ນວ່າຍອມແລ້ວວ່າຊັ້ນ ນີ້ເນາະ ສາເຫດກໍຄືນີ້ແຫຼະພີ່ນ້ອງເອີຍ ໂອ້ຍ ເນາະ ໂພດໂພວ່າລົດນີ້ ເປັນ 2-3 ກິໂລພີ່ນ້ອງເອີຍເນາະ ຄວາມຍາວຂອງລົດອັນຕິດນີ້ ຍັງບໍ່ໄດ້ວຽກໄດ້ງານຫຍັງເລີຍ ມື້ນີ້ກໍໄດ້ພີ່ນ້ອງເອີຍ ເຮົາແລ່ນຫາແຮ່ຫາຊາຍ ນັບນີ້ມັນຊິເຂົ້າກິໂລໜຶ່ງແລ້ວທີ່ບໍ່ຈັນຕັ້ງນີ້ເນາະ ເອົາໄປລອງໄປເບິ່ງນຳກັນພີ່ນ້ອງເອີຍ ວ່າມັນຍາວສ່ຳໃດເນາະ ຂະບວນລົດພວງລົດໃຫຍ່ເນາະ ປາໂທ້ ໂພດໆ ອີ່ຫຼີພີ່ນ້ອງເອີຍ ນັບຕັ້ງແຕ່ບໍ່ຈັນເປີດຄລິບມານີ້ເນາະ ພີ່ນ້ອງເນາະ ບໍ່ຈັນຊິສາຍຍາວໆ ໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າການສັນຈອນມັນຕິດຂັດສ່ຳໃດຫັ້ນນະເນາະ. ເອົາ ກະກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບໍ່ຈັນ ບັນຍາກາດຕອນບ່າຍພີ່ນ້ອງເອີຍເນາະ ຍັງບໍ່ໄດ້ໄປທາງໃດຢູ່ ນີ້ແຫຼະນີ້ ແລ່ນມາສັ່ງແຮ່ສັ່ງຊາຍພີ່ນ້ອງເອີຍເນາະ ເພິ່ນກະບໍ່ຮັບປາກວ່າຊັ້ນວ່າຊິໄປສົ່ງເນາະ ມັນເນື່ອງໃນອັນວ່າຖະໜົນຕິດຂັດແບບນີ້ແຫຼະພີ່ນ້ອງເອີຍນີ້ເນາະ ໂອ້ຍ ເນາະ ໂພດໂພ ຊິເຮັດອີ່ຫຍັງໄດ້ອັນນີ້ພີ່ນ້ອງເອີຍ ຊິໄປເຮັດແນວໃດເນາະ ຊິຂ້າມຂົວໄປຫາວຽກຫາງານກະລໍເປັນຊົ່ວໂມງສອງຊົ່ວໂມງພີ່ນ້ອງ ຝົນກະຕົກບາດນີ້ພີ່ນ້ອງເອີຍເນາະ ຝົນກະໜ່ຳຫວັ່ນໄຫວລົງມາ ຕາຍ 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 ເອົາ ຜ່ານມາ 2-3 ນາທີແລ້ວພີ່ນ້ອງເອີຍເນາະ ກໍຍັງບໍ່ສຸດ ລົດບັນທຸກໃຫຍ່ເນາະ ແຕ່ວ່າລົດນ້ອຍ ລົດກະບະເຮົານີ້ ກະຊິໄດ້ນີ້ພີ່ນ້ອງ ກະສວຍໂອກາດແບບແຊງໄປແບບນີ້ແຫຼະເນາະ ແຕ່ວ່າໄປຕຸ້ນກັນຢູ່ຈຸດເລີ່ມຕົ້ນພຸ້ນແຫຼະບາດນີ້ ຢູ່ປາກຂົວພຸ້ນແຫຼະ ພີ່ນ້ອງເອີຍເນາະ. ນີ້ບ່າວຈັນຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ໂທ້ ສ່ວນຫຼາຍເປັນລົດຂາເຂົ້າຈາກຫວຽດທັງນັ້ນເລີຍ ພີ່ນ້ອງເອີຍເນາະ. ມີແຕ່ຫວຽດ ອ້າຍນ້ອງຫວຽດເຮົາທັງນັ້ນເລີຍ. ນີ້ລົດບັນທຸກຈັກແກ່ຫຍັງອີ່ຫຍັງເລີຍ ພີ່ນ້ອງເອີຍເນາະ. ລ່າສຸດທີ່ເຮັດຂົວຂາດນັ້ນກໍຄືໝາກທຸລຽນເດີ ພີ່ນ້ອງເດີເນາະ. ແກ່ໝາກທຸລຽນຊິໄປຫວຽດເນາະ. ຊິແມ່ນແກ່ມາຈາກຝັ່ງໄທບໍ່ ຫຼືວ່າ ຊິແມ່ນແຫຼະ ພີ່ນ້ອງເອີຍ. ຖ້າວ່າອອກໄປຫວຽດນີ້ກໍຄືຊິຂ້າມມາແຕ່ຝັ່ງໄທເນາະ. ນີ້ ອັນນີ້ເປັນລົດແກ່ນ້ຳມັນຕາມເບິ່ງໂຕນີ້ ພີ່ນ້ອງເອີຍເນາະ. ໂທ້ ນີ້ພີ່ນ້ອງກໍຜ່ານມາ 2 ກິໂລແລ້ວ ຍັງບໍ່ສຸດເນາະ. ການນຳສົ່ງອຸປະກອນເນາະ ເຮັດຫ້ອງອັນນັ້ນ ພີ່ນ້ອງເອີຍ ເຮັດອັນວ່າບໍ່ປາເດີເນາະ. ແມ່ວັນສຸທິເພັດເພິ່ນຝາກໃຫ້ບ່າວຈັນສານຕໍ່ໂຕບໍ່ປາໃຫ້ແລ້ວກ່ອນ ວ່າຊັ້ນ ພີ່ນ້ອງເອີຍ ກ່ອນຈະເຮັດເຮືອນໃຫ້ອ້າຍຫົວງອກເພິ່ນເນາະ. ເພິ່ນວ່າໃຫ້ມັນເປັນທີລະຢ່າງໄປກ່ອນ ວ່າຊັ້ນ ພີ່ນ້ອງເອີຍເນາະ. ກັບປະກອບກັບມັນ ຖະໜົນຫົນທາງເປ່ເພໃນຊ່ວງນີ້ ພີ່ນ້ອງເອີຍ ໂອ້ຍເນາະ ລຳລຽງອີ່ຫຍັງກໍຍາກ. ນີ້ ລອງເບິ່ງ ພີ່ນ້ອງເອີຍເນາະ ຊິພາພີ່ພານ້ອງໄປເບິ່ງ. ນີ້ ໄດ້ຂ້າມມາທາງນີ້ນີ້ແມ່ນຂີ້ຄ້ານຮອດກັບນະ ພີ່ນ້ອງເອີຍເນາະ. ລົດບັນທຸກຈົນນອນຄືນກໍມີ ພີ່ນ້ອງເອີຍເນາະ. ມັນລໍຄິວໄປເດ້ ເພາະວ່າເພິ່ນປົວແປງທາງ ເພິ່ນຊິປ່ອຍໄປທີລະຂ້າງ ທີລະຂ້າງ ແຕ່ລະໜ້ອຍເນາະ ປະມານ 3 ຊົ່ວໂມງປ່ອຍເທື່ອໜຶ່ງ. ໄປເບິ່ງນຳກັນ ພີ່ນ້ອງເອີຍ. ທີນີ້ລົດແຫ່ຊາຍຢູ່ທາງພີ້ແມ່ນເພິ່ນບໍ່ໄປ ພີ່ນ້ອງເອີຍເນາະ. ບ່າວຈັນກໍຈຳເປັນຕ້ອງຊິແລ່ນລົງໄປເບິ່ງອັນນ່າ ຢູ່ເຊໂປນກ່ອນບາດນີ້ ຢູ່ຝັ່ງນັ້ນເນາະ ເພາະວ່າຝັ່ງນັ້ນມັນບໍ່ຕິດ ພີ່ນ້ອງເອີຍ. ມີແຕ່ຊິແລ່ນລົງໄປສັ່ງຢູ່ພຸ້ນ ເພາະວ່າຄືຮູ້ສຶກວ່າເຫັນມີຢູ່ບ່ອນໜຶ່ງນີ້ແຫຼະ ພີ່ນ້ອງ ຢູ່ຕົວເມືອງເຊໂປນພຸ້ນເນາະ. ເພາະວ່າລະຫວ່າງຂົວທີ່ມັນຂາດນີ້ຄືລະຫວ່າງໝ່ອງທີ່ເຮົານອນນະ ພີ່ນ້ອງເອີຍເນາະ ໝ່ອງທີມງານນອນ ບ້ານພັກຂອງທີມງານນີ້ແຫຼະ ວ່າຊັ້ນຊະ. ແລ້ວກະມາກັບແຖວບ້ານດົງ ບ້ານສະແລວ ບ້ານອາດັບເນາະ ບ້ານຂອງນ້ອງເຈດີ ບ້ານຂອງຕະໂລະ ພີ່ນ້ອງເອີຍ ຖືຝັ່ງນີ້. ແຕ່ວ່າໄປພຸ້ນ ຝັ່ງທາງນັ້ນພຸ້ນ ຊິແມ່ນບ້ານຂອງນ້ອງງາມນະ. ໂຈ້ ເຮັດຈັ່ງໃດບາດນີ້ ພີ່ນ້ອງເນາະ ຊິມາຕຸ້ນກັນຢູ່ນີ້ກໍຊິເປັນຊົ່ວໂມງພຸ້ນແລ້ວນີ້ ພີ່ນ້ອງເອີຍ ບໍ່ໄດ້ໄປໃສແລ້ວ. ຕາຍຄັກເນາະ ໃຫ້ລົດນ້ອຍໄປກ່ອນກໍໄຄຢູ່ ພີ່ນ້ອງເອີຍເນາະ. ຄຳວ່າໃຫ້ລົດພວກລົດນ້ອຍນີ້ໄປກ່ອນນີ້ໄຄຢູ່ ແຕ່ວ່ານີ້ເພິ່ນກໍບໍ່ເປີດເບິດເລີຍ ນີ້ກໍໄດ້ ຈັກຊິເຮັດຈັ່ງໃດລະບາດນີ້. ເອົາອີກແລ້ວເນາະ ໄປໃສບໍ່ໄດ້ອີກແລ້ວ ພີ່ນ້ອງເອີຍ. ຕາຍ ຕາຍ ຕາຍ. ນີ້ແຫຼະໝ່ອງຈຸດທີ່ວ່າຂົວຫັກເນາະ ພີ່ນ້ອງເນາະ ເປັນໝ່ອງ ເປັນບ້ານດົງສະຫວັນ ພີ່ນ້ອງເອີຍເນາະ ບ້ານດົງສະຫວັນ ເປັນເສັ້ນທາງເສັ້ນດຽວເນາະ. ຂົວແຫ່ງນີ້ກໍປະມານ 30-40 ປີແລ້ວ ເພິ່ນເຮັດນີ້ ມັນກໍເລີຍສຸດດໍເນາະ. ຄານຂອງມັນຫັກ ພີ່ນ້ອງເອີຍ ເພາະວ່າລົດທີ່ບັນທຸກມານີ້ ມີແຕ່ລົດແບບນີ້ແຫຼະນີ້ເນາະ ມີແຕ່ລົດໃຫຍ່ໆ ພີ່ນ້ອງເອີຍ ກໍເລີຍເຮັດໃຫ້ລູກຂົວນັ້ນຮັບນ້ຳໜັກບໍ່ໄຫວເນາະ ກໍເລີຍຫັກ ພີ່ນ້ອງ. ແຕ່ລະມື້ເນາະ ນີ້ເປັນເທົ່າໃດໂຕນ ພີ່ນ້ອງເອີຍ ລົດເນາະ. ມັນບໍ່ນັບແລ້ວວ່າເລື່ອງໂຕນນະ ພີ່ນ້ອງເນາະ ເປັນຫຼາຍຮ້ອຍ ຕື່ມຕ່ຳ ຕື່ມຕ່ຳຢູ່ ມັນກໍເລີຍບໍ່ໄຫວເນາະ. ໜັກພີ່ນ້ອງເອີຍ ລົດເພິ່ນແກ່ມາ ສ່ວນຫຼາຍຊິເປັນພວກກະເບື້ອງເນາະ ປູນ ຫຼືວ່າພວກອີ່ຫຍັງພີ່ນ້ອງເອີຍ ທີ່ນຳເຂົ້າຈາກຫວຽດນີ້ ພວກກະໂລເນາະ ພວກທ່ອນເຫຼັກນະພີ່ນ້ອງເອີຍ ພວກສັງກະສີຊີ້ນະເນາະ ເພິ່ນນຳເຂົ້າມາ ມັນກໍເລີຍໜັກ ນີ້ເຫັນບໍ່ ຖະໜົນຫົນທາງກໍ ໂອ້ ບໍ່ໄຫວ ເປ່ເພພີ່ນ້ອງເອີຍເນາະ. ຊິໄດ້ຂ້າມໄປຮອດມື້ໃດເດ້ບາດນີ້ພີ່ນ້ອງເອີຍ ຕາຍຄັກແຫຼະ. ເອົາເນາະ ດຽວລໍສັກຄູ່ຊະພີ່ນ້ອງເອີຍ ລໍເພິ່ນປ່ອຍໄປກ່ອນເນາະ ຊິໄດ້ຂ້າມໄປພຸ້ນ ແມ່ນຊິບໍ່ໄດ້ມາແລ້ວມື້ແລງນີ້ພີ່ນ້ອງເອີຍ ຫາກິນເຂົ້າຢູ່ທາງນັ້ນເລີຍແຫຼະຂ້ອຍເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເປັນລົດຝັ່ງໄທເດີພີ່ນ້ອງເດີເນາະ ທີ່ວ່າເຄາະຮ້າຍມື້ກ່ອນນັ້ນເນາະ ທີ່ເພິ່ນແກ່ໝາກທຸລຽນພີ່ນ້ອງເອີຍເນາະ ບັນທຸກເຕັມລົດຕູ້ເທນເນີນີ້ແຫຼະພີ່ນ້ອງເອີຍເນາະ ມາແລ້ວກະຖືກອັນດິນຍຸບມື້ກ່ອນເນາະ ມັນຝົນກະຕົກແດ່ ແລະເຮັດໃຫ້ທໍ່ແຕກທາງລຸ່ມ ແລ້ວກະດິນຍຸບລົງໄປເນາະ ກະເລີຍເຮັດໃຫ້ລົດນັ້ນຕິດແງກຢູ່ຫັ້ນເລີຍ ແລ້ວກະເສຍຫາຍແລ້ວລົດພີ່ນ້ອງເອີຍເນາະ ຄໍຫັກທົບປະຫງ່າວຢູ່ວ່າຊັ້ນຊະ ຕາມທີ່ຄລິບນີ້ແຫຼະວ່າຊັ້ນພີ່ນ້ອງເອີຍ. ກະເລີຍເຮັດໃຫ້ການສັນຈອນບາດທີນີ້ຕິດຂັດມາເລີຍເປັນອາທິດແລ້ວພີ່ນ້ອງເອີຍເນາະ ຍັງບໍ່ນັ້ນຢູ່. ຕອນນີ້ເພິ່ນກຳລັງບູລະນະ ຫຼືວ່າສ້ອມແຊມທາງຫຼີກເວັ້ນຕົວຂົວເນາະພີ່ນ້ອງເນາະ. ມັນກະຊິຫຼາຍມື້ແລ້ວເດ້ນີ້ພີ່ນ້ອງເອີຍ ຍັງບໍ່ມີຫຍັງຢູ່ ເພາະວ່າໜຶ່ງ ສາມ ອັນນ່າ ສ້ອມໂຕທີ່ມັນທ່ຽວໃໝ່ນີ້ເນາະ ໂຕທີ່ຈະທາງທ່ຽວໃໝ່ແດ່ ເພື່ອລະບາຍການສັນຈອນຂອງຍານພາຫະນະລົດລາງນີ້ແຫຼະພີ່ນ້ອງເອີຍເນາະ ໃຫ້ແລ່ນແລ່ນໄດ້ ແລະອັນໃດຈັກຊິສ້ອມໂຕເກົ່າ ແລ້ວກະຊິປົວແປງທາງໃໝ່ອີກ ລົດ ໂອ້ ສຳບໍ່ປິພີ່ນ້ອງເອີຍເນາະ. ກະວິຊາການເພິ່ນກະເລັ່ງມືຢູ່ພີ່ນ້ອງເອີຍເນາະ ແຕ່ວ່າມັນເນື່ອງໃນສະພາບອາກາດ ແລ້ວກະອັນນີ້ແດ່ນີ້ພີ່ນ້ອງເອີຍເນາະ ລົດລາງກະຫຼາຍເນາະ ສ້ອມແຊມອີ່ຫຍັງກະຍາກ ເພາະວ່າມັນເປັນເສັ້ນທາງເສດຖະກິດເດ້ພີ່ນ້ອງເອີຍເນາະ. ເຈີວິກິດນີ້ມານີ້ ໂອ້ຍ ລຳບາກເນາະ. ນີ້ຝົນກະຕົກ ເຫັນບໍ່? ຕາຍຄັກບາດນີ້ພີ່ນ້ອງ ກະຕິດແງກອີກແລ້ວມື້ນີ້ເນາະ ໄປໃສບໍ່ໄດ້ແລ້ວ. ອ້າໂຈ້ ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ. ຂໍເປັນນັກຂ່າວໜຶ່ງວັນເດີ ອັບເດດເດີ ອັບເດດສະຖານະການທາງເວັ້ນຂົວຫ້ວຍປະຊວນ ບ້ານດົງສະຫວັນ ທີ່ມັນຍຸບຕົວ ເບິ່ງໃນລົດລົງທາງເວັ້ນ ຕັດຂາດແລ້ວເດີພີ່ນ້ອງເດີ ເສັ້ນທາງໄປບໍ່ໄດ້ແລ້ວນີ້ ລົດລົງແຕ່ມື້ຄືນນີ້ຍັງຂຶ້ນນີ້ ລົດໄຖເລີຍ ຫຍໍ້ເລີຍຫົວກະ ເລື່ອງການສັນຈອນກະໄດ້ເຍາະຍ່າງເອົາແບບ ລົດຕິດຍາວໆ ຜູ້ຂ້າງນັ້ນຂ້າງນີ້ ເບິ່ງແດ່ ລົດຕິດຍາວ ໄປມາບໍ່ໄດ້ແລ້ວເດີ ໃຜຊິມານີ້ ຍົກເວັ້ນກ່ອນເດີ ບໍ່ຟ້າວມາເດີພີ່ນ້ອງເດີ ມາບໍ່ໄດ້ ມາບໍ່ໄດ້ ເບິ່ງນ້ຳ ອັນນັ້ນ ເຊາະໄປໝົດແລ້ວ ທາງ ເບິ່ງກັນ ອັນນ່າ ແກ່ເຄື່ອງແກ່ຂອງກໍໄດ້ແກ່ເອົາແບບນີ້ເດ້ນີ້ ໂອ້ ຂົນເຄື່ອງ ແຕ່ຝັ່ງນັ້ນມາຫາຝັ່ງນີ້ຕ້ອງໃຊ້ລົດຈັກຢ່າງດຽວ ໃຊ້ລໍ້ແລ້ວລົດຈັກໄດ້. ຊົ່ວໂມງເດີພີ່ນ້ອງເອີຍ ຍັງບໍ່ກະລິກ ບໍ່ຕິງບໍ່ນິງເດີ. ຕາຍຄັກແລ້ວແບບນີ້ເນາະ ຕ້ອງໄດ້ຫາຂີ່ລົດມໍເຕີໄຊນຳບ່າວເຜິ້ງເຄີຍຫຼ້າຊະແລ້ວແບບນີ້ພີ່ນ້ອງເອີຍ. ແບບນີ້ບໍ່ໄຫວເນາະ ຊິໄດ້ເອົາລົດເມືອຈອດໄວ້ຢູ່ເຮືອນເຊົ່າເຮົາແຫຼະ ຫາຂີ່ລົດມໍເຕີໄຊເອົາບາດນີ້ພີ່ນ້ອງເອີຍ ບໍ່ໄຫວແລ້ວແບບນີ້. ເນາະ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດເນາະບາດນີ້ ແລ້ວກັນ ຊິກັບກໍກັບບໍ່ໄດ້ ຊິໄປໜ້າກໍໄປບໍ່ໄດ້. ໂອ້ຍເນາະ ແລ້ວກັນ ລົດອ້ອມເນາະ. ເອົາເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນ. ມື້ນີ້ກະມາຖ່າຍການສັນຈອນໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ ບໍ່ມີຫຍັງເນາະ ໄປບໍ່ໄດ້ ກັບກໍກັບບໍ່ໄດ້ນີ້ ພີ່ນ້ອງເອີຍເນາະ. ຊິໄປໜ້າກໍໄປບໍ່ໄດ້ບາດນີ້ ຊິປະລົດໄວ້ກໍປະບໍ່ໄດ້ ຈັກຊິເຮັດຈັ່ງໃດບາດນີ້. ໂຈ້ ພາບທີ່ວ່າຈັນຂຶ້ນໃຫ້ເບິ່ງຫັ້ນກະເປັນພາບຂອງລົດຕູ້ເທຣນເນີ ພີ່ນ້ອງເອີຍເນາະ ຕູ້ນີ້ລົດໃຫຍ່ ແກ່ໝາກທຸລຽນມາແຕ່ຝັ່ງໄທ ຊິເອົາໄປຂາຍຢູ່ຝັ່ງຫວຽດນາມ. ມື້ນັ້ນກະຖືວ່າຊຸນລະມຸນກັນອຶກກະທຶກ ພີ່ນ້ອງເອີຍເນາະ ລຳລຽງ ເພິ່ນດຶງຂຶ້ນຈາກໂຄນຈາກອັນນັ້ນ ແລ້ວກະແກ່ເອົາໝາກທຸລຽນອຶກກະທຶກວ່າຊັ້ນຊະ ພີ່ນ້ອງເອີຍເນາະ. ເພາະວ່າທາງເສັ້ນດຽວເດ້ບ້ານເຮົາເນາະ ເສັ້ນທາງເສັ້ນນີ້ ຖ້າຜູ້ໃດຢາກມາ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ໃຫ້ເວັ້ນກ່ອນນະ ໂຍ ຊ່ວງນີ້ ເພິ່ນປົວແປງຖະໜົນຫົນທາງແລ້ວສາກ່ອນຈັ່ງມາ. ໂຈ້ ຈັ່ງໃດເດ້ບາດນີ້ ພີ່ນ້ອງເອີຍ. ໂອ້ ຍັງບືນຂຶ້ນມາຢູ່ທາງນັ້ນ ພີ່ນ້ອງ. ເພິ່ນຊິປ່ອຍໄປທີລະຂ້າງ ແຕ່ວ່າມັນ ເພິ່ນຊິເວັ້ນ ເພິ່ນວ່າເພິ່ນເທປູນເດ້ ພີ່ນ້ອງເອີຍເນາະ ເພິ່ນເທປູນຕົງທີ່ທາງສ້ອມ ທາງເວັ້ນຫັ້ນນະ ທາງເວັ້ນບັດຂາດອີກບາດນີ້ ໂອ້ຍ ສ່ຳບໍ່ປິເນາະ. ເອົາ ເບິ່ງຢູ່ ກະດິກກະເດືອງເຄື່ອນຍ້າຍໄດ້ແລ້ວບໍ່ ພີ່ນ້ອງເອີຍ? ນີ້ເຫັນວ່າລົດມີແຕ່ລະຄັນໃຫຍ່ໆ ລົດຕູ້ເທຣນເນີ ມາແບບນີ້ເລີຍ. ຄືເຫັນໄດ້ຍິນສຽງລົດສຽງລາງຕິດແລ້ວບາດນີ້ ພີ່ນ້ອງເອີຍເນາະ ປະມານຊົ່ວໂມງເຄິ່ງຢູ່ນີ້. ເຫັນລົດໃຫຍ່ເພິ່ນຕິດແລ້ວ ຄືຊິຂະເຍື່ອນແລ້ວບໍ່ ພີ່ນ້ອງ ຂັບເຄື່ອນໄດ້ແລ້ວບໍ່ ຫຼືວ່າຈັ່ງໃດ? ເບິ່ງນຳກັນເນາະ ພີ່ນ້ອງເນາະ. 2 ຊົ່ວໂມງເນາະ ຢູ່ນີ້ ໂພດໂພອີ່ດອກ ພີ່ນ້ອງເອີຍ. ໄປເບິ່ງ ຍ່າງໄປເບິ່ງກ່ອນເນາະ ມັນເປັນຈັ່ງໃດນີ້ ພີ່ນ້ອງເອີຍ. ອໍ ໂອ້ໂທ້ ໄປ ໂອ້ ຢູ່ນີ້ ຄາຢູ່ນີ້ ພີ່ນ້ອງເອີຍ ນີ້. ແລ້ວກັນບາດນີ້ ຢືນຕະຫຼອດ ເຮົາບອກບໍ່ຢູ່ ມັນອັດທາງນີ້ກ່ອນນະ ແບບເອົາດິນຊາຍແບບໃສ່ສອບແບບອັດ. ຖານີຄອຍເຈນຢູ່ເວົ້າ ນຳໄປແຄມທອງ ເຂົາກະໃສ່ທາງນີ້ຈັ່ງໄປຕໍ່ ໃສ່ທາງນີ້ເຊັກສອບຈັ່ງນຳໄປຢູ່ ມາເຕັມພໍອີກ ມັນກໍຄິດນຳໄປຍາກກະ ດ່າ ເພາະວ່າປົກກະຕິເຫັນໄອ້ນັ້ນ ເຮັດລົດໜັກຊ້ຳເນາະ. ໂອ້ ລົບ ບໍ່ຂຶ້ນຊ້ຳມາຈັກ ແລ້ວກັນບາດນີ້. ເພາະລົດແກ່ໜັກເດ້ມັນເນາະ. ແລ້ວກັນ. ຄານຳລົດໂຕນີ້ແຫຼະບາດນີ້ເນາະ ແຕ່ແນມ. ໄປງ່າຍດອກພີ່ນ້ອງເອີຍ ມື້ນີ້ແລ້ວແຫຼະເນາະ. ເພິ່ນກຳລັງເທຄອນກຣີດເນາະ ແຕ່ວ່າລົດສັນຈອນມາແລ້ວຄາບາດນີ້ພີ່ນ້ອງເອີຍ. ຈູຣູຢູ່ນີ້ໄປບໍ່ໄດ້ແລ້ວ ອາຍຄັກ. ແລ້ວກັນເນາະ ຈັ່ງໃດບາດນີ້ພີ່ນ້ອງເອີຍ ໄດ້ຖິ້ມລົດຢູ່ນີ້ບໍ່ເນາະ? ເອົາ ໄປພີ່ນ້ອງ ລໍອີກສັກຄູ່ ວ່າກັນ. ຈັ່ງໃດກໍ ເອົາ ເປັນກຳລັງແຮງໃຈເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງແດ່ ຖ້າຜູ້ໃດຊິມາພີ້ເນາະ ພ້າວກ່ອນ ບໍ່ພ້າວມາເດີພີ່ນ້ອງເດີເນາະ ງົດກ່ອນ ງົດກ່ອນ ສັນຈອນຍາກ.